ສະບາຍດີພີ່ນ້ອງ ເຫັນບໍ່ ເຂົ້າປຽກນີ້ ສາວຕາຄາມເຮັດແລ້ວລະ ນີ້ ເຂົ້າປຽກສາວຕາຄາມ ເຮົາເຮັດແລ້ວເຮົາປະໄວ້ເດີພີ່ນ້ອງເດີ ປະໄວ້ ຄັນເຮົາກິນບໍ່ໝົດ ເຮົາກໍປະໄວ້ ເພິ່ນແຫ້ ໃຫ້ເພິ່ນເຢັນ ບໍ່ແມ່ນໃຫ້ເພິ່ນເຢັນ ໃຫ້ເພິ່ນແຫ້ງ ແຫ້ງແລ້ວເຮົາຈັ່ງເອົາເຂົ້າຕ້ວນ ເຂົ້າອັນນັ້ນນະ ເຂົ້າຖົງເຮົາຫັ້ນນະ ເຂົ້າຖົງ ແລ້ວເຮົາກໍຈະມັດເພິ່ນແຫ້ງຫຼາຍ ເວລາເຮົາໄປເຂົ້າຊ່ອງແຂງຫັ້ນນະ ແລ້ວເພິ່ນຈັ່ງ ເວລາເຮົາເອົາມາຕົ້ມມັນຈະງ່າຍ ເວລານັ້ນເຮົາກໍໃຫ້ເພິ່ນແຫ້ງ ເຮົາກໍສັ່ນໆເພິ່ນອອກ ອັນຂີ້ແປ້ງໃນນີ້ ເພາະວ່າເຮົາບໍ່ຢາກໃຫ້ເພິ່ນຕິດຫຼາຍ ເຮົາປະໄວ້ເພິ່ນແຫ້ງສະໝັງພຸ້ນ ເວລາເຮັດເຂົ້າຕູ້ເຢັນຫຍັງຄືກັນ ເຂົ້າປຽກນີ້ ຢ່າໄປໄວ້ມັນປຽກໆ ພວກເຈົ້າເຫັນບໍ່ ເຮົາລ້າງໝາກພິກໝາກພາຍໄວ້ນະ ເຮົາໄວ້ເພິ່ນສະໝັງ ແລ້ວເຮົາໄປເຂົ້າ ບັດເຮົາຊິເອົາມາກິນ ເພິ່ນກໍເປັນໜ່ວຍໃຜໜ່ວຍມັນ ອັນນີ້ຄືກັນລະ ເຂົ້າປຽກນີ້ຄືກັນລະ ຄັນເພິ່ນບໍ່ແຫ້ງ ເພິ່ນປຽກຫັ້ນ ກໍໄດ້ຢູ່ ເຮົາມາຕົ້ມມານານສຸກ ນານເປື່ອຍອອກຈາກກັນນະ ຈັ່ງໃດເພິ່ນວ່າ ອ້າຍ ພວກເຈົ້າວ່າ ຢາກຄົນຢາກເຄັນມັນມານານຂຶ້ນມາຫັ້ນນະ ແລ້ວມັນຍັງບໍ່ສຸກ ແລ້ວມັນຂາດເດ້ບາດນີ້ ອັນນັ້ນແຫຼະ ເຮົາຈັ່ງເອົາໄວ້ນະ ໃຫ້ເພິ່ນແຫ້ງ ເຮົາຢາກໄວ້ແນວໃດເຮົາກໍເລື່ອງຂອງເຮົາ ກໍຮຸບຫຍົວະ ຮຸບຫຍົວະໄວ້ໂລດ ກໍບໍ່ເປັນຫຍັງ ພີ່ນ້ອງເອີຍ ອັນນີ້ປະໄວ້ໃຫ້ເພິ່ນເຢັນ ໃຫ້ເພິ່ນແຫ້ງກ່ອນ ເພິ່ນແຫ້ງສະໝັງກ່ອນຫັ້ນນະ ເຮົາກໍເອົາ ພໍກິນບາດໜຶ່ງ ພໍກິນບາດໜຶ່ງຫັ້ນແຫຼະ ເວລາເຮົາໄວ້ນະ ຄັນເຮົາກິນບໍ່ໝົດນີ້ ອັນນີ້ຂ້ອຍເຮັດໄວ້ກິນ ເພາະວ່າຂ້ອຍຊິຕົ້ມກິນ ເພາະວ່າບໍ່ແມ່ນມື້ນີ້ຕົ້ມ ມື້ອື່ນຂ້ອຍຊິຕົ້ມ ຂ້ອຍກໍເລີຍເຮັດໄວ້ ເພາະວ່າເຮົາເມື່ອຍນະ ເວລາເຮົາເຮັດແລ້ວນະ ມັນກໍຊາວຈັ່ງຊີ້ລະ ຂ້ອຍເຮັດ ມັນແປ້ງປ້າງຂ້ອຍເຮັດນີ້ ແປ້ງນັ້ນນີ້ລະ ຂ້ອຍຖ່າຍຮູບລົງນີ້ລະ ແປ້ງຂ້ອຍໃສ່ເດີພີ່ນ້ອງເດີ ແປ້ງອີ່ຫຍັງຂ້ອຍເຮັດຫັ້ນນະ ເບິ່ງຂ້ອຍເຮັດນີ້ລະ ນີ້ຂ້ອຍໃສ່ປັນ ໃນແປ້ງລະ ຂ້ອຍຖ່າຍຮູບພໍແຮງລະ ຂ້ອຍໃສ່ນ້ຳຫົກຈອກ ເຮົາຢາກໄດ້ສັ້ນໄດ້ຍາວກໍເລື່ອງຂອງເຮົາ ອັນນີ້ຂ້ອຍຕັດ ອັນຂ້ອຍເອົາມາຊີນຕັດເດີ ຂ້ອຍເຮັດຫຼາຍຊາດ ຂ້ອຍເຮັດໂຕໜຶ່ງຫັ້ນ ເບີ 1 ເບີ 1 ເບີ 2 ເບີ 3 ເບີ 8 ນີ້ເບີ 8 ນີ້ກັບ ນີ້ຄັນຈະເວົ້າເບີ 1 ອັນນີ້ເບີ 8 ກໍໄດ້ເທົ່ານີ້ ເພາະຂ້ອຍຕັດນີ້ນະແມ່ນເບີ 1 ອັນນີ້ ເບີ 1 ຕັດແລ້ວຂ້ອຍຕັດເບິ່ງນະພີ່ນ້ອງ ຂ້ອຍລອງເບິ່ງວ່າຕັດໂຕໃດມັນຊິງາມ ແຕ່ຄັນຊິເວົ້າແມ່ນເອົາແຕ່ຜູ້ມັກລະ ຜູ້ມັກເບີນ້ອຍກໍມັກ ງາມພີ່ນ້ອງເອີຍ ກິນກໍເຮັດກິນພີ່ນ້ອງເອີຍ ຄັນຊິເວົ້ານະ ເລື່ອງເຂົ້າປຽກມັນບໍ່ມີລີລາຫຍັງດອກພີ່ນ້ອງເອີຍ ມີແຕ່ເຮົາຈັດແປ້ງໃຫ້ເຂົ້າກັນ ແລ້ວກໍລີລາມັນແມ່ນນ້ຳຮ້ອນ ຖ້າບໍ່ຮ້ອນລະເພິ່ນຊິເປື່ອຍນະ ຊິຕາກໄວ້ ບາດນີ້ປະໄວ້ນີ້ແຫຼະ ມັນແຫ້ງ ແຫ້ງແລ້ວກໍມາຊາວໆ ຈັ່ງຊີ້ແຫຼະ ຕອນແລກເຮົາຊິ ມາແລ້ວມັນເພິ່ນແຫ້ງແລ້ວກໍເຫຼືອກິນ ເຮົາກໍເຂົ້າຟີເຊີໄວ້ ຄືຂ້ອຍເວົ້າລະ ຊ່ອງແຂງ ມັນເຂົ້າຊ່ອງແຂງ ເຮົາຕ້ອງໃຫ້ເພິ່ນແຫ້ງກ່ອນ ນີ້ບໍ່ ເພິ່ນປຽກນີ້ ເພິ່ນປຽກ ຄັນເຈົ້າໄປໃສ່ເພິ່ນກໍກ່ຽວກັນມາລອງກອງແກງແຫຼະ ນີ້ ເວລາເຮົາຊິນັ້ນ ເວລາແຫ້ງເຮົາກໍຈັບຈັ່ງຊີ້ກໍຈັບ ແຕ່ວ່າມັນບໍ່ຈຳເປັນດອກນີ້ ຍຸບຈັ່ງຊີ້ ນີ້ ເອົາໄວ້ນີ້ ຊິກິນບາດໜຶ່ງ ເຮົາກໍໄວ້ເພິ່ນແຫ້ງ ໄປກິນບາດໜຶ່ງ ເຮົາກໍໃສ່ຖົງ ປົວະໆໆໄວ້ ຊິກິນບາດໜຶ່ງ ນີ້ເຮົາກໍເອົາໄວ້ ສ່ຳເຮົາຊິກິນນະ ຖ້ວຍໜຶ່ງ ຖ້ວຍໜຶ່ງ ເຮົາກໍປະໃຫ້ເພິ່ນແຫ້ງ ນີ້ ປະໄວ້ ປະໄວ້ກ່ອນ ໂຕນີ້ຫັ້ນ ເບິ່ງມັນຫຼາຍໂພດ ໂຕນີ້ຂ້ອຍຊິເອົາມາໃສ່ໂຕນີ້ອີກ ເພາະວ່າຂ້ອຍຊິແຜ່ໄວ້ນີ້ ນີ້ເດ້ ນີ້ ນີ້ ພີ່ນ້ອງເອີຍ ເອົາ ຢູ່ດີມີແຮງທຸກຄົນເດີ ເຂົ້າປຽກເຮັດແລ້ວ ແລ້ວບາດນີ້ແມ່ນຊິນັ່ງ ວ່າຫັ້ນປີ້ງເຮັດເຂົ້າຈີ່ໄວ້ ຍັງວ່າຂ້ອຍມີວຽກ ຂ້ອຍກໍຊິມາເຮັດຈັ່ງຊີ້ລະ ອັນນີ້ ອີຊີ ອີຊີ ພີ່ນ້ອງເອີຍ ອັນນີ້ ປະໄວ້ ນີ້ ປະໄວ້ເພິ່ນແຫ້ງ ນີ້ ໄລ່ອັນຖົງຈັກຖົງຈັກເຂັງ ຂ້ອຍກໍໃສ່ໃນນີ້ລະ ແປ້ງຫຍັງຂ້ອຍກໍຊິຖ່າຍລົງໃຫ້ໝົດໃຫ້ເບິ່ງລະ ພີ່ນ້ອງເອີຍ ຂ້ອຍຊິເຂົ້າຊ່ອງຢູທູບ ຫຼືວ່າຂ້ອຍຊິເອົາເຂົ້າຊ່ອງອັນເຟສບຸກໃຫ້ພວກເຈົ້າເບິ່ງກໍມີເດີ ເພາະຂ້ອຍຊິໄປນັ່ງຫາໃຈກ່ອນ ຂ້ອຍຊິບອກໄປເລີຍເດີພີ່ນ້ອງ ເພາະວ່າຂ້ອຍຊິເຮັດສອງຄລິບ ເພາະວ່າໂຕເສັ້ນຂ້ອຍກໍຊິລົງຕ່າງຫາກ ອັນນີ້ນະແປ້ງເຂົ້າເຈົ້າຖົງໜຶ່ງ ໂພເທໂຕ້ສະຕາດຫັ້ນສອງຖົງເດີພີ່ນ້ອງເດີ ນ້ຳຫົກຈອກ ນ້ຳຮ້ອນໆ ເກືອວັນ ບ່ວງ ວ່າ ບ່ວງອັນກາເຟໜຶ່ງ ເກືອ ຂ້ອຍໃສ່ ຫຼືວ່າພວກເຈົ້າບໍ່ຢາກໃສ່ກໍບໍ່ໃສ່ເດີ ຈັ່ງຊັ້ນລະພີ່ນ້ອງເອີຍ ເຮົາບໍ່ມີມາຊີນ ເຮົາບໍ່ມີອັນຕັດ ເຮົາກໍຜ່າ ເຮົາປ້ວຍ ເຮົາກໍສາກກະເບືອ ເຮົາໄລ່ເອົາກໍໄດ້ກິນເດີ ມັນບໍ່ມີລີລາຫຍັງເລື່ອງເຮັດເຂົ້າປຽກ ຄືຂ້ອຍວ່າ ນ້ຳຮ້ອນລວກມັນລົງໄປ ຖ້າພວກເຈົ້າບໍ່ມີໂພເທໂຕ້ສະຕາດ ພວກເຈົ້າກໍໃສ່ແປ້ງມັນ ແປ້ງເຂົ້າເຈົ້າຖົງໜຶ່ງ ແປ້ງມັນຖົງໜຶ່ງກໍໄດ້ ຄັນພວກເຈົ້າມັກແຂງ ພວກເຈົ້າກໍໃສ່ແປ້ງມັນສອງຖົງ ແປ້ງເຂົ້າເຈົ້າຖົງໜຶ່ງ ສຳບາຍພີ່ນ້ອງເອີຍ ໄດ້ກິນແນ່ນອນ ເອົາ ບາຍບາຍ.